ໂດຍ ສາທຸ ຍໍມື ເອົາບຸນນຳກັນເດີ. ແມ່ແກ້ວໄດ້ມາຕັກບາດຢູ່ວັດບ້ານໂພນສະຫວາດເໜືອເນາະ ເພາະວ່າມີຄົນມາແຕ່ປະເທດແບນຢຽມເບາະ ຫຼືວ່າແບນຊິກກໍໄດ້ເນາະ ເຊິ່ງນຳດ້ວຍຄອບຄົວຂອງນາງຄູນເນາະເປັນຫຼັກ ແລະ ສັນຍາໄດ້ນຳປັດໄຈຂອງຊາວພຸດຢູ່ປະເທດແບນຢຽມ ສ້າງກຸຕິວັດບ້ານໂພນສະຫວາດເນາະ ເປັນຈຳນວນ 90 ລ້ານກີບ ກະໃຫ້ເປັນບຸນເປັນກຸສົນທີ່ພວກຊາວພຸດຢູ່ປະເທດແບນຊິກ ປະເທດຝຣັ່ງເສດເນາະ ເພິ່ນມາຮ່ວມໂມທະນາບຸນນຳກັນ ໃນການສ້າງກຸຕິ ວັດບ້ານໂພນສະຫວາດເໜືອ ໂດຍເປັນຫຼັກ ແລະ ແມ່ນຄອບຄົວຂອງນາງຄູນເນາະ ກັບຜົວເພິ່ນ ແລະ ກະຍາດຕິພີ່ນ້ອງເພິ່ນຫັ້ນແຫຼະ ໄດ້ມີໃຈໃສ່ສັດທາເຫຼື້ອມໃສໃນພະພຸດທະສາສະໜາ ກະເລີຍໄດ້ມາຮ່ວມກຸສົນອັນຍິ່ງໃຫຍ່ເນາະ ໃຫ້ແກ່ວັດບ້ານໂພນສະຫວາດ. ອັນນີ້ກະແມ່ແກ້ວກະເປັນສ່ວນໜຶ່ງ ຂໍໂມທະນາບຸນໃຫຍ່ນີ້ດ້ວຍເນາະ ແລ້ວກະຂໍໃຫ້ທຸກຄົນທີ່ວ່າເຫັນຄລິບແມ່ແກ້ວຍໍມືສາທຸ ເອົາບຸນນຳກັນເດີ ໝົດສູ່ຜູ້ສູ່ຄົນ ບຸນກິນບຸນທານ ບຸນສ້າງບຸນສາ ບຸນທີ່ວ່າເພິ່ນວ່າມີເມດຕາ ອັນນີ້ເນາະ ບໍ່ຂີ້ຖີ່ບໍ່ຂີ້ໜຽວ ອັນນີ້ແມ່ນການທານ ການທານນີ້ແມ່ນສະຫຼະປັດໄຈເນາະ ແລ້ວເພິ່ນກະເຮັດໂຮງທານ ມີເຂົ້າປຸ້ນເນາະ ແລ້ວກະມີປີ້ງໄກ່ ມີຕຳໝາກຫຸ່ງ ແລ້ວກະມີແກງໜໍ່ໄມ້ອີກເນາະ ເພິ່ນເຮັດນະ ສັດທາເພິ່ນເອງໂຕນີ້ ເພິ່ນມາເຮັດຢູ່ວັດບ້ານໂພນສະຫວາດ ສັນທັງຈັງຫັນ ສັນທັງເພນເນາະ ໂດຍມີອາຫານການກິນກະມີແຕ່ແນວແຊບໆ ໂດຍ ແລ້ວກະເພິ່ນກະມີປັດໄຈ ແລະ ເຂົ້າໜົມຊັອກໂກແລັດເບາະ ຫຼືວ່າຂອງສັດທາເພິ່ນເອງກັບຄອບຄົວຫັ້ນແຫຼະເນາະ ໃຫ້ວັດເສຍຄ່ານ້ຳຄ່າໄຟພ້ອມ ແລ້ວກະປັດໄຈໃຫ້ຄູບາອາຈານພ້ອມດ້ວຍ ອັນນ່າ ແມ່ນຫຍັງເກາະ ອາຫານການກິນຫັ້ນແຫຼະ ກັບສັນຍາເນາະ ສັນຍານີ້ເພິ່ນກະເປັນຜູ້ໜຶ່ງທີ່ວ່າຢູ່ປະເທດແບນຊິກ ເພິ່ນກະເປັນກະບອກສຽງໃຫ້ຄົນທີ່ນັບຖືສາສະໜາພຸດຢູ່ຫັ້ນມາເຕົ້າໂຮມກັນເນາະ ເອົາເງິນມາສ້າງວັດ ໂດຍເພິ່ນກະໄດ້ເຮັດປ້າຍແຫ່ເຂົ້າວັດຢ່າງມ່ວນຊື່ນພຸ້ນແຫຼະ ແມ່ແກ້ວກະໄດ້ມ່ວນ ກະໄດ້ບຸນນຳກັນເບິດສູ່ຜູ້ສູ່ຄົນເນາະ ໄທບ້ານກະຊິມີຈຳນວນໜຶ່ງທີ່ວ່າມາຮ່ວມນຳຄອບຄົວຂອງນາງຄູນເນາະ ແລ້ວກະຄົນກະຊິໄປຕັກບາດທາດຫຼວງພຸ້ນແຫຼະຫຼາຍແດ່ ແຕ່ວ່າຢູ່ວັດກະຊິມີປະມານ 20 ປາຍ 30 ຄົນເນາະ ແຕ່ວ່າເງິນເພິ່ນນີ້ ລວບລວມທີ່ວ່າເພິ່ນໄດ້ມາແຕ່ປະເທດແບນຊິກຫັ້ນແມ່ນ 90 ລ້ານເນາະ ທັງຄອບຄົວເພິ່ນ ທັງສາສະໜາພຸດ ຄົນລາວທີ່ນັບຖືສາສະໜາພຸດຢູ່ປະເທດແບນຊິກ ປະເທດຝຣັ່ງໃກ້ຄຽງຫັ້ນແຫຼະ ເພິ່ນມາໂມຫັ້ນນະ ແລ້ວກະຄົນລາວໄດ້ມາຕໍ່ຍອດເນາະ ກະໄດ້ອີກ 10 ປາຍລ້ານ ລວມແລ້ວເງິນມື້ນີ້ທີ່ໄດ້ຖວາຍປັດໄຈໃຫ້ອາຈານແມ່ນ 100 ປາຍລ້ານເນາະ ອາຈານເພິ່ນກະຊິຕໍ່ຍອດອີກຕື່ມເດ້ ອາຈານເພິ່ນເປັນຜູ້ເຮັດຜູ້ສ້າງ ກະໄດ້ຕໍ່ຍອດ ກຸຕິກະມາຮອດນີ້ແລ້ວເນາະ ໄດ້ເງິນຈຳນວນນີ້ມາກະຊິແລ້ວຫຼາຍເຕີບ ເພາະວ່າຊ່າງບໍ່ໄດ້ຈ້າງເນາະ ມີແຕ່ຄູບາອ້າຍຈົວຢູ່ວັດບ້ານໂພນສະຫວາດ ແລ້ວກະມີຊ່າງຈຳນວນໜຶ່ງທີ່ວ່າມາບອກວິທີເຮັດ ວິທີສ້າງນີ້ຊ່ອຍກັນ ກະໄດ້ຫຼາຍ ຄັນຖ້າຈ້າງຊ່າງກະຊິບໍ່ໄດ້ຫຼາຍເນາະ ອັນນີ້ເພາະວ່າຄູບາອາຈານຢູ່ວັດນີ້ເພິ່ນສາມັກຄີກັນສ້າງ ສາມັກຄີກັນເຮັດ ພ້ອມດ້ວຍມີຜູ້ນຳພາຄືຊ່າງເນາະ ກະເລີຍໄດ້ມາສ່ຳນີ້. ບັດນີ້ກະຊິໄປຖ່າຍຮູບເນາະ ເອົາໄວ້ເປັນທີ່ລະລຶກວ່າເພິ່ນໄດ້ມາຖວາຍປັດໄຈຢູ່ບ້ານໂພນສະຫວາດ ກະມີສັກຂີພີຍານ ເຖົ້າແກ່ແນວໂຮມນາຍບ້ານ ແລ້ວກະລູກບ້ານທັງຫຼາຍເນາະ. ໂອເຄ ຂອບມົກຂອບໃຈຫຼາຍໆເດີ ທີ່ເຂົ້າມາເບິ່ງຄລິບແມ່ແກ້ວ. ຂໍໃຫ້ບຸນຄ້ຳນຳສູ່ຢູ່ດີມີແຮງເບິດສູ່ຜູ້ສູ່ຄົນ ແລະກະຂໍໃຫ້ເຈົ້າພາບຈົ່ງຈະເລີນ, ຂໍໃຫ້ຊາວພຸດຢູ່ປະເທດເບນຊິກ ຈົ່ງໄດ້ບຸນໄດ້ກຸສົນຫຼາຍໆ ທີ່ມາຮ່ວມສ້າງສາພັດທະນາວັດບ້ານໂພນສະຫວາດ, ວັດບ້ານເກີດເມືອງນອນຂອງນາງຄູນ ລູກແມ່ຕູ້ຫວັນເນາະ. ເພິ່ນກະຢູ່ບ້ານໂພນສະຫວາດ ຢູ່ບ້ານແມ່ແກ້ວນີ້ແຫຼະ. ຫຼາຍຄົນກະຊິຮູ້ຈັກເນາະ ເພາະວ່າອ້າຍເອື້ອຍນ້ອງລາວກະໄປຢູ່ພຸ້ນຫຼາຍຄົນ. ໂດຍໂຊກດີ ມີແຕ່ຄວາມສຸກກາຍສຸກໃຈ. ບັດສຸດທ້າຍຊິແລ້ວ ເພິ່ນກະເອົາເງິນອັນນ່າ ທິບກົ້ນຖົງໃຫ້ເນາະ ຜູ້ລະ 50,000 ເພິ່ນຢາຍເບິດສູ່ຄົນເລີຍໄດ໋ນີ້. ໂດຍ ກະດີມົກດີໃຈນຳເພິ່ນເນາະ ເພິ່ນມັກກິນມັກທານ ມັກສ້າງມັກສາ. ໂດຍ ສາທຸ.